ສະບາຍດີ ມື້ນີ້ມາພົບກັບພະສີໂຫ ມື້ນີ້ຊິເປີດເສີເຊັ່ນເກົ່າເຊັ່ນເຄີຍເນາະ. ພະສີໂຫຊິພາມາດູມາຊົມ ຫໍແຈກ ຫໍແຈກວັດບົວລະພາ ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນເນາະ. ໄດ້ເອົາມາໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ແດ່ເດີ. FC ລາວ ໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເນາະ. ພາບບັນຍາກາດວັດບົວລະພາ ພາບບັນຍາກາດຫໍແຈກວັດບົວລະພາ ບ້ານຮາງແຫ້ງ ເມືອງໂຂງສະໂດນ ແຂວງສາລະວັນ ໄດ້ເອົາມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດໃຫ້ເນາະ. ໄດ້ເອົາພາບບັນຍາກາດຫໍແຈກມາໃຫ້ FC ລາວ ໄທ ຕ່າງປະເທດເຂົ້າດູເຂົ້າຊົມ. ເຂົ້າດູເຂົ້າຊົມໃຫ້ເດີ ກົດຕິດຕາມໃຫ້ເນາະ ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ FC ລາວ ໄທ ແລະ ຕ່າງປະເທດ ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເດີ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດເດີ ໄດ້ເອົາພາບບັນຍາກາດຫໍແຈກເນາະ ວັດບົວລະພາ ບ້ານຮາງແຫ້ງ ມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດໃຫ້ເດີ ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເດີ. ພາບບັນຍາກາດຫໍແຈກ ມາໃຫ້ດູໃຫ້ຊົມ ໃຫ້ FC ລາວ ໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດ ໃຫ້ເດີ FC ລາວ ໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຫ ບຸນມີ ສິດປະເສີດ ໃຫ້ເນາະ. ກົດໄລກົດແຊໃຫ້ເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈພະສີໂຫ ບຸນມີ ສິດປະເສີດ ໃຫ້ເດີ ໃຫ້ໄດ້ຜ່ານໄວໆເນາະ. ຄລິບນີ້ກໍພະສີໂຫຂໍລາໄປກ່ອນ ບາຍບາຍ.